ງານໃຫຍ່ ກໍບໍ່ໃຫຍ່ປານໃດ ປະມານກາງ ເອີ ປະມານກາງ ຄ່ອຍໆຂະຫຍາຍ ເອີ ຕ້ອງຄິດວ່າ ຊ້າໆໄດ້ພາບຫຼຽມງາມ ຄືເພິ່ນວ່າ ເອີ ຊ້າໆແຕ່ໃຫ້ມັນໝັ້ນ ເອີ ກໍເລີຍ ທຸກທຸລະກິດມັນຕ້ອງໃຊ້ເວລາ ຕ້ອງທຳທຸລະກິດຫຍັງກໍຕາມ ເຮົາຕ້ອງໃຊ້ເວລາ ເອົາບອກກ່ອນ ຂໍໂທດຂໍອະໄພ ເອົາ ບໍ່ເປັນຫຍັງອ້າຍ ເອົາ ເຫັນອ້າຍນັ້ນກໍໄດ້ຄວາມຮູ້ອີກເດ້ບັດນີ້ນະ ທຳອີ່ຫຍັງກໍຢ່າ ເຮົາຕ້ອງໃຊ້ຄວາມອົດທົນ ໃຈເຢັນອີກເນາະ ໃຈເຢັນ ແລ້ວກໍໃຊ້ຄວາມຊື່ສັດສຸດຈະລິດ ບໍ່ຄົດບໍ່ໂກງເພິ່ນ ບໍ່ບຽດບຽນໃຜ ແລ້ວກໍເຂົາກໍບໍ່ບຽດບຽນໃຜ ກິນໜ້ອຍໆແຕ່ກິນນານ ກິນໜ້ອຍໆແຕ່ກິນນານໆເອົາ ໂດຍ ກໍຄືເພງສາຍັນ ສາຍັນລາວເວົ້າ ລາວວ່າຮັກສາຍັນ ຮັກໜ້ອຍໆແຕ່ໃຫ້ຮັກນານໆ ລາວວ່າ ເອີ ແຕ່ລາວກໍຕາຍ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ຕອນຊ່ວງຍາມເຊົ້າວ່າຊັ້ນ ບໍ່ແດດແຕ່ວ່າເອົ້າເດ້ພີ່ນ້ອງເອີຍ ເຮົາແນມໄປທາງໃດກໍຄືຄຶ້ມໆ ຈັ່ງໃດຈັ່ງໜຶ່ງ ມື້ນີ້ຊິມີຝົນອີກບໍ່ມື້ນີ້ເນາະ ຮອດຂວບພຸ້ນບໍ່ ຫຼືວ່າຈັ່ງໃດ ຈາກທີ່ເຮົາແນມເບິ່ງນີ້ຄືຄຶ້ມໆຫັ້ນນະ ຊົງຢູ່ດອກພີ່ນ້ອງເອີຍ ເບິ່ງນີ້ ເພາະວ່າສາມມື້ທີ່ຜ່ານມານີ້ ຮອດຂວບເກົ່າ ຝົນນີ້ແມ່ນບໍ່ຄ່ອຍກະແຮງຫັ້ນນະພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍ ກ່ອນອື່ນກະທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ອີກເທື່ອໜຶ່ງວ່າຊັ້ນ ເທີ. ເອົ້າແຮງຂະໜາດພີ່ນ້ອງເອີຍເນາະ ພຸ້ນທາງອາດແລ້ວກະລຸຍຢູ່ຊັ້ນ ຂົນດິນກຸ້ມໆຢູ່ ຄືຫຼັງຈາກທີ່ວ່າມື້ຄືນນີ້ເນາະພີ່ນ້ອງເນາະ ທາງບໍ່ຄຳກະໄດ້ຫາທີມງານມາຄ້ຳຄູນຮ້ານໃໝ່ວ່າຊັ້ນ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຕັ້ງອົກຕັ້ງໃຈພີ່ນ້ອງເນາະ ຢາກໃຫ້ທາງທີມງານໄດ້ກິນຂອງແຊບໆ ຄືມື້ຄືນນີ້ແຫຼະພີ່ນ້ອງ ແຕ່ວ່າທາງບໍ່ຄຳຍັງບໍ່ທັນໄດ້ປ່ອຍຄລິບລົງໄປ ຈັ່ງໃດກະຄືເວົ້າຫັ້ນແຫຼະເນາະ ຮ້ານກະຖືວ່າເປີດສຳເລັດຮຽບຮ້ອຍແລ້ວລະພີ່ນ້ອງ ເປີດຢ່າງຖາວອນເລີຍບັດທີນີ້ ຄືທາງສີນເພິ່ນກະໄດ້ອອກຈາກງານ ມາຂາຍເຄື່ອງຢູ່ເຮືອນບັດນີ້ເນາະ ມີແຕ່ວ່າທາງພໍ່ແມ່ພີ່ນ້ອງ FC ຄັນວ່າກາຍລົງຜ່ານລົງກະສາມາດອຸດໜູນໄດ້ເດີພີ່ນ້ອງເດີເນາະ ແວະນັ່ງກິນນ້ຳເຢັນໆ ເຊົາຮົ່ມກ່ອນກະໄດ້ວ່າຊັ້ນ ມີແຕ່ວ່າກ່ອນອື່ນກະມີແຕ່ວ່າຂໍຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ຫຼັກຜູ້ໃຫຍ່ທີ່ຊົດຊ່ອຍທາງບໍ່ຄຳຕະຫຼອດມາ ແລ້ວກະຮ້ານກະຈົນສຳເລັດຮຽບຮ້ອຍພີ່ນ້ອງເອີຍເນາະ ດີໃຈທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາເຖິງປັດຈຸບັນນີ້ຫັ້ນນະພີ່ນ້ອງເອີຍເນາະ ໄປ ຈັ່ງໃດກໍເຂົ້າໄປໂອ້ລົມ ຫຼືວ່ານັ່ງດິນນັ່ງລົມກັນກັບອ້າຍອາດເພິ່ນພີ່ນ້ອງເອີຍເນາະ. ເທີ ພຸ້ນ ຄິດວ່າເຫັນຮອຍອັນລົດຟອດເຂົ້າມາ ຄິດວ່າອັນລົດມາອັນທາງດິນບ້ານອ້າຍອາດບໍ່ວ່າຊັ້ນ ເພິ່ນຜ່ານມານີ້ບໍ່? ໂດຍ ສະບາຍດີ. ວ່າລົດຟອດມື້ເຊົ້ານີ້ຜ່ານມານີ້ບໍ່? ເພິ່ນ ເພິ່ນວາງເຕັມແລງວານນີ້. ໂອ້ ມາແຕ່ແລງວານນີ້ບໍ່? ແນມເພິ່ນຢູ່ ໃຫ້ເພິ່ນດັນໃຫ້ຢູ່ ແຕ່ບໍ່ມີເງິນຈ້າງເພິ່ນ. ໂອ້ຍ ດັນຈັກສອງສາມບາດນີ້ກໍຈະວ່າຊິ ໃຫ້ເພິ່ນດັນໃຫ້ຈັກ ດັນເຂົ້າມາໃກ້ໆ ຈັກໃສ່ ແມ່ນແຫຼະ ກໍໄດ້ ຄືຊິດີຢູ່ ທາງຫຍັບເຂົ້າມາ ທາງຫຍັບເຂົ້າມາ ປ້າບັດນີ້ຢ່າງເກັ່ງກໍໃຫ້ຢູ່ໃນນີ້ເນາະ. ໂດຍ. ພໍໄດ້ເຄຍເຂົ້າກອງລ່າງອີກບັດນີ້. ເພິ່ນດັນເຂົ້າມາໃຫ້ໃກ້ໆ ນີ້ກໍພໍໄດ້ເຄຍເຂົ້າໃກ້ ໆ ເຕີບໜຶ່ງບໍ່ຈັກບໍ່? ຕາມບໍ່ເຈົ້າເພິ່ນເວົ້າວ່າລົດລະ 50,000. ລົດລະ 50 ພັນ ໃຫ້ເພິ່ນເຄຍໃຫ້. ຫຼັງໜຶ່ງແມ່ນບໍ່? ແຕ່ເພິ່ນເອົາໄປໄດ້ນີ້ນະ ກອງໜຶ່ງ ກອງໜຶ່ງນີ້ນະ ຫຼັງໜຶ່ງຫັ້ນແຫຼະ ລົດໜຶ່ງຫັ້ນແຫຼະ. ກອງໜຶ່ງນີ້ 50 ພັນກີບ. ໂດຍ. ເພິ່ນກໍນັບເອົາແລ້ວເດ້ເນາະ ນັບເອົາເປັນລົດແຫຼະ. ມັນມີຈັກກອງກໍ 10 ລົດກໍ 5 ແສນ. ທີແລກບ່າວຕຽງເພິ່ນກໍວ່າຊິຈ້າງໃຫ້ຫັ້ນແຫຼະ ຊິຈ້າງໃຫ້. ບັດນີ້ແຫຼະເຮົາມັນມີຂອງຂັດຂວາງ ແລ້ວມັນບໍ່ສະດວກ ແລ້ວເພິ່ນກໍເລີຍວ່າ ຖ້າວ່າຈ້າງເຂົາດັນກໍດັນເຂົາໄດ້ແຕ່ບາງຈຸດ. ບາງຈຸດກໍໄດ້ຂົນເຂົາຄືເກົ່າ ເພິ່ນກໍເລີຍວ່າໃຫ້ຫາຈ້າງຄົນເອົາ. ໂອ້ໂຫ ເວົ້າແລ້ວກໍມື້ນີ້ຍັງບໍ່ເຫັນມື້ນີ້ ກຳມະກອນບໍ່? ກຳມະກອນ ຍັງບໍ່ເຫັນມາ. ມື້ວານນີ້ເດ້ ມື້ວານນີ້ມາສອງຄົນ. ອໍ ຊ່ຳນີ້ມາແລ້ວບໍ່? ໂອ້ຍ ມື້ວານນີ້ກໍເກືອບທ່ຽງພຸ້ນ. ກະຢ່າເພິ່ນແຫຼະ ເຮົາໃຫ້ເພິ່ນໃຫ້ເຮັດ ເຮົາໃຫ້ເຮັດແບບເປັນກອງເດ້. ຄືບ່າວຕຽງເວົ້າແຫຼະ ບ່າວຕຽງເພິ່ນກໍວ່າ ຖ້າເຂົາມາເຄຍກໍໃຫ້ເຂົາເຄຍເອົາກອງລະ 50. ເພິ່ນຢາກມາຕອນໃດກໍມາເນາະ ເຮົາກໍເຮັດໄປຂອງເຮົານີ້ເລີຍ. ອັນນີ້ເຮົາກໍເຮັດເຄຍ ຄ່ອຍເຄຍຄ່ອຍຫຍັງໄປເດ້ເນາະ. ໂດຍ ແດດຮ້ອນກໍເຊົາ. ຕາມຄົນປ່ວຍເຮັດນີ້ແຫຼະ. ຄືຈັ່ງວ່າແທ້ບັດນີ້. ເອົາ ກັບຜູ້ຂ້າກັບຄົນປ່ວຍ. ໂອ້ຍເນາະ ຖືວ່າແຂງແຮງ ມີກຳລັງໃຈຂຶ້ນແລ້ວ ດຽວນີ້ກໍໄດ້ ມີກຳລັງໃຈຂຶ້ນແລ້ວ. ຢູ່ຫຼາຍແລ້ວບໍ່ຄຳເອີຍ. ຖືວ່າມີກຳລັງໃຈເຮັດວຽກ ເຮົາເມື່ອຍເຮົາກໍຢຸດພັກໄປພ້ອມ. ໂດຍ. ເພາະວ່າບໍ່ໄດ້ມີໃຜບັງຄັບເຮົາດອກ ມັນແດດມັນຮ້ອນ ເຮົາກໍພັກຜ່ອນໄປນຳ. ຄືຊີ້ເດ້ນີ້ ທີມງານມາຫາກໍຊ່ອຍກັນເຄຍ ຄົນລະເລັກຄົນລະໜ້ອຍ. ໂດຍ. ຄົນລະໄມ້ຄົນລະມື ທີມງານກໍຊ່ອຍຫຼາຍໄດ໋ ທີມງານ. ຊ່ອຍກັນເຄຍ ຊ່ອຍກັນຄວັດກໍໜ້ອຍໄປນຳ ເບິດໄປພ້ອມ. ໂອ້ຍ ຄິດຢູ່ໄດ໋ມື້ວານນີ້ ໂອ້ຍ ຢາກໃຫ້ເພິ່ນດັນເຂົ້າມາໃກ້ໆນີ້ເດ້. ດັນເຂົ້າມາ ຫຍັບມານີ້ຄືຊິດີຢູ່ເນາະ. ໂດຍ. ພໍດີອັນນັ້ນເລີຍນະພີ່ນ້ອງ ຄັນວ່າຜູ້ເພິ່ນວ່າຂົນເຂົ້າກໍພໍດີພຽງກັບຄັນນາເລີຍ. ໃຫ້ເພິ່ນດັນເຂົ້າມາໃກ້ໆນີ້ວ່າ ເພິ່ນມີ ຄະແນນມີເງິນ 5 ແສນພຸ້ນເນາະ ບໍ່ໄດ້ເຄຍໃກ້. ເອົ້າ ມີແຕ່ວ່າຄ່ອຍເຮັດໄປກ່ອນນີ້ເດ້ເນາະ ຄ່ອຍເຮັດໄປ. ເກົາອົດເກົາເຍືອນ ຫາຊິໄດ້ຖອນຄຳຄື ໂດຍ ທາງອ້າຍວ່າຢູ່ເດ້. ບໍ່ແມ່ນເກົາອົດເກົາເຍືອນ ຊິໄດ້ໝາກກະໂຫຼ ບໍ່ແມ່ນ ແມ່ນບໍ່? ເພິ່ນເກົາອົດເກົາເຍືອນ ຊິໄດ້ໝາກກະໂຫຼອີກເດ້ເນາະ. ແມ່ນໄດ໋ອ້າຍ ແມ່ນໄດ໋ ຄືວ່າໝາກກະໂຫຼ? ເອົ້າ ຄົນເຖົ້າຄົນແກ່ເພິ່ນວ່າໝາກກະໂຫຼ ກໍໝາກເລີເດ້ ໝາກເລີສະໄໝກ່ອນມັນເປັນປາກບານໆຫັ້ນເດ້. ຄົນສວຍໆເປັນປາກບານໆລົງມາເດ້. ເອີ້ນໝາກກະໂຫຼ ໝາກກະໂຫຼເນາະນະ ຜູ້ເຖົ້າບ້ານນອກເພິ່ນເອີ້ນນະ ໝາກກະໂຫຼ ໝາກກະໂຫຼ ໝາກ ມັນໂທລະໂຄ່ງ. ວ່າໄປແຫຼະພີ່ນ້ອງເນາະ ຢູ່ກັນສອງຄົນເດ້ພີ່ນ້ອງເອີຍ ຢູ່ກັນສອງຄົນ. ຫຼາຍແນວເວົ້າເນາະ ຜູ້ຂ້າກັນເນາະ ມື້ນີ້ເນາະ. ມາວ່າຊິຖ່າຍທາງອາດເພິ່ນຄລິບໜຶ່ງແລ້ວຊິກັບວ່າຊັ້ນ ແຕ່ວ່າພໍໄດ້ເວົ້າໄປແລ້ວ ກໍໄດ້ສອງຊະ. ໄດ້ສອງ ຊັອດ ຍັງບໍ່ທັນໄດ້ຢາກເມືອຊ້ຳບັດນີ້ພີ່ນ້ອງເອີຍເນາະ. ແຕ່ວ່າຊິປະເມຍຍ່າງເມືອກໍບໍ່ຈັກ ຢ່າໄປເຮັດໄດ້ນອນຖຽງນາເດ້ ເນາະ ບໍ່ໄດ້ເດ້. ໄປປະເຂົາຍ່າງເມືອໄດ້ນອນຖຽງນາ ນອນຖຽງນາໄດ້ເນາະ ໄດ້ເດ້. ຈັກຊິແມ່ນຍຸງກັດຈັກໂຕ ຈັ່ງຊິໄດ້ກັບ ເນາະ. ກໍເລີຍເອົາວ່າຊັ້ນ ຢູ່ໂອ້ລົມກັບອາຈານເພິ່ນກ່ອນ. ເລື່ອງມານີ້ກໍມາ ບາງມື້ເຮົາກໍມາ ເພາະວ່າມັນກໍບໍ່ໄກຄືທາງບໍ່ຄຳວ່ານະພີ່ນ້ອງເນາະ. ມາຫາອ້າຍກະ ຈັກວ່າຊິເບື່ອຫຼືບໍ່ແຫຼະ. ໂອ້ຍ ບໍ່ເບື່ອດອກ. ບໍ່ເບື່ອບໍ່? ບໍ່ເບື່ອດອກ. ຊາວຄ່ຳຄືນ ຊາວຄ່ຳມັນມານີ້ຄືເຮງມາເຮງມ່ວນຫັ້ນນະພີ່ນ້ອງ. ແຕ່ບໍ່ຄ່ຳມາເລີຍ ຄ້ານມາ ມັນເລີຍມາ ມາຟັງ ມາຟັງອ້າຍອາດເວົ້າເຮງມ່ວນວ່າຊັ້ນ. ໜ້ອຍກໍພຸ້ນແຫຼະ ທາງອັນ ໄດ້ຍິນທາງບໍ່ຕາເພິ່ນວ່າຢູ່ມື້ຄືນນີ້ກໍວ່າ ມື້ອື່ນວ່າຊິໄປຫາອ້າຍອາດ ເພາະວ່າມື້ຄືນນີ້ ຊິວ່າຈັ່ງໃດລະ ທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນ ໃຫ້ຄ້ຳຄູນຮ້ານຫັ້ນນະພີ່ນ້ອງເອີຍເນາະ. ໂດຍ ຫາທີມງານ ໄປສັງສັນເລັກໆນ້ອຍໆນຳຮ້ານແດ່ ກໍເລີຍພົບພໍ້ທີມງານແດ່ຫັ້ນນະ. ແຮງບາງຍັງໃຊ້ເປີດຮ້ານໃໝ່ ວ່າຊິມາວ່າ ຮະ ຮ້ານບໍ່ຕາ ບໍ່ ຮ້ານນ້ອງນີ້ນະ ຮ້ານບໍ່ຄຳນີ້ນະ. ໂອ້ ກໍເລີຍວ່າຊິມາຫາແນວເສີມນຳອ້າຍອາດກ່ອນນະວ່າຊັ້ນ ນອນບ້ານໃໝ່ ບໍ່ຄຳກໍໄດ້ຮ້ານໃໝ່ເນາະ. ແມ່ນ ເປີດຮ້ານໃດ ເປີດຮ້ານ ອັນນັ້ນກໍທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະຊ່ອຍ. ໂດຍ ຄັນວ່າບໍ່ມີຜູ້ໃຫຍ່ເພິ່ນຊ່ອຍກໍຄືເວົ້າໄດ້. ໂດຍ ກໍດີໃຈນຳເລີຍ. ເພາະວ່າ ບໍ່ຄຳກໍດີໃຈນຳຜູ້ຂ້າ ຜູ້ຂ້າກໍດີໃຈນຳບໍ່ຄຳ. ແມ່ນ ກໍຄືແບບນີ້ແຫຼະພີ່ນ້ອງເນາະ. ໜຶ່ງມານີ້ກໍເລື່ອງ ຄັນວ່າ ໂອ້ຍ ຈັກຊິວ່າຈັ່ງໃດເລີຍ ເພາະວ່າເຄື່ອງຂອງແຕ່ລະຢ່າງມັນກໍແພງຄືເວົ້າແຫຼະ ຄັນວ່າ ໂດຍ ຕ້ອງຊື້ຫຍັງກໍໄດ້. ນີ້ໂຊກດີທີ່ວ່າຜູ້ໃຫຍ່ເພິ່ນຄິດເຫັນຫັ້ນນະ. ໂດຍ ຜູ້ໃຫຍ່ເພິ່ນຄິດເຫັນແລ້ວເພິ່ນຊ່ອຍ ຢາກໃຫ້ໄດ້ຄືບ້ານຄືເມືອງເພິ່ນນະ. ຄວາມຮູ້ສຶກຂອງບໍ່ຄຳກັບອ້າຍອາດກໍບໍ່ຕ່າງເດ້ພີ່ນ້ອງເອີຍເນາະ ເພາະວ່າຖືກຜູ້ໃຫຍ່ເພິ່ນຊົດຊ່ອຍກໍໄດ້ເນາະ. ໂດຍ ເພາະວ່າເຮົາບໍ່ ສິ່ງທີ່ວ່າເຮົາບໍ່ເຄີຍໄດ້ກໍໄດ້ນະ ຊິປະມານນັ້ນ. ຂາຍຂອງປະເພດໃດບໍ່ຄຳ? ຂາຍເຄື່ອງ ທົ່ວໄປບໍ່? ເອີ ຂາຍເຄື່ອງຊັບ ເຂົ້າຕົ້ມຂະໜົມ ເຂົ້າຕົ້ມຂະໜົມ ຂອງແຫ້ງທົ່ວໄປ. ເອີ ເກືອ ປາແດກ ແປ້ງນົວນະ. ທັງປີກທັງສົ່ງ ທັງປີກທັງຍ່ອຍ. ບໍ່ແລ້ວ ຂາຍຕາມຮ້ານເຮົາແລ້ວ. ເອີ ມີ ບໍ່ໄດ້ຂາຍສົ່ງ ຂາຍສົ່ງແບບວ່າເຮົາສົ່ງ ຮັບສົ່ງໄປທີ່ນຳບໍ່ ຫຼືວ່າ ເອີ ຄັນວ່າມີລູກຄ້າເຂົາເຈົ້າສັ່ງ ເຮົາກໍແມ່ນໄປສົ່ງຫັ້ນນະ. ຮ້ານໃຫຍ່ ກໍບໍ່ໃຫຍ່ປານໃດ ປະມານກາງ. ເອີ ປະມານກາງ ຄ່ອຍໆຂະຫຍາຍ. ເອີ ຕ້ອງຄິດວ່າ ຊ້າໆ ໄດ້ພາຫຼຽມງາມ ຄືເພິ່ນວ່າ. ເອີ ຊ້າໆ ແຕ່ໃຫ້ມັນໝັ້ນ. ເອີ ກໍເລີຍ ທຸກທຸລະກິດໃຫ້ມັນຕ້ອງໃຊ້ເວລາ. ເຮົາທຳທຸລະກິດຫຍັງກໍຕາມ ເຮົາຕ້ອງໃຊ້ເວລາ. ເອົາ ບອກກ່ອນ ຂໍໂທດຂໍອະໄພ. ເອົາ ບໍ່ເປັນຫຍັງອ້າຍ. ເອົາ ເຫັນອ້າຍອັນນັ້ນກໍໄດ້ຄວາມຮູ້ອີກເດ້ບັດນີ້ນະ. ທຳອີ່ຫຍັງກໍຢ່າ ເຮົາຕ້ອງໃຊ້ຄວາມອົດທົນ ໃຈເຢັນອີກເນາະ ໃຈເຢັນ ແລ້ວກໍໃຊ້ຄວາມຊື່ສັດສຸດຈະລິດ ບໍ່ຄົດບໍ່ໂກງເພິ່ນ ບໍ່ບຽດບຽນໃຜ ແລ້ວກໍເຂົາກໍບໍ່ບຽດບຽນໃຜ. ກິນໜ້ອຍໆ ແຕ່ກິນນານ ກິນໜ້ອຍໆ ແຕ່ກິນນານໆເອົາ. ໂດຍ ກໍຄືເພງສາຍັນ ສາຍັນລາວເວົ້າ ລາວວ່າ ຮັກສາຍັນ ຮັກໜ້ອຍໆ ແຕ່ໃຫ້ຮັກນານໆ ລາວວ່າ. ເອີ ແຕ່ລາວກໍຕາຍໄປແລ້ວລະ ສາຍັນ. ເອີ ເນາະ ສາຍັນສັນຍາ ແຕ່ວ່າຄຳສອນຂອງເພິ່ນນີ້ ຄຳເວົ້າຂອງເພິ່ນນີ້ຍັງ ພໍ່ແມ່ພີ່ນ້ອງມີຮັກແຟນເພງ. ເອີ ຖ້າພີ່ນ້ອງຮັກແຟນເພງ ຮັກສາຍັນ ຂໍໃຫ້ຮັກນ້ອຍໆ ແຕ່ໃຫ້ຮັກນານໆ. ເອີ ທີ່ວ່າຄຳເວົ້າຂອງເພິ່ນ ຄຳເວົ້າຄຳຈາເພິ່ນກໍຍັງຢູ່ ຍັງໃຊ້ໄດ້ຢູ່. ບໍ່ຢາກເມືອເລີຍ ຊິໄດ້ປະເມຍຍ່າງເມືອ. ຢ່າໄປເຮັດຈັ່ງຊັ້ນໄດ້ບໍ່ຄັບ ໄດ້ນອນນາແທ້ໆ ໄດ້ນອນນາເລີຍເນາະ. ຄັນນອນນາແບບອັນນ່າ ຈິມมี่ກໍໄຄຢູ່ ເນາະ. ອັນນັ້ນນອນນາ ນອນນານຳອ້າຍບໍ່. ເອີ ອັນນີ້ນອນຜູ້ດຽວ ໄດ໋ ນອນຜູ້ດຽວເຈົ້າ. ວ່າໄປພີ່ນ້ອງເອີຍ ມີອັນຮອຍຍິ້ມຕັ້ງແຕ່ເຊົ້າພຸ້ນ ມາຫາອ້າຍອາດເພິ່ນ. ອັນນີ້ລາວນອນນາຢູ່ ແຕ່ລາວນອນນານຳອ້າຍບໍ່ ນອນນາຄົນລະແບບເລີຍຕິ. ເອີ ຄັນບໍ່ຄຳປະໃຫ້ເມຍຍ່າງເມືອນີ້ນອນນາແທ້ ນອນຜູ້ດຽວແທ້ໆ. ຈະໄປເຮັດຈັ່ງຊັ້ນ. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ຍັງເລີຍ ຍັງຢູ່ບໍ່? ໄດ້ກິນບໍ່? ຍັງບໍ່ຮູ້ເລີຍຈັກແນ່ຊິເຮັດຫຍັງ. ກໍເພິ່ນວ່າ ຂໍອະນຸຍາດນຳແບບໜໍ່ໄມ້ໜໍ່ມັນຢູ່ແຖວນີ້ມັນໄກບໍ່? ຈາກຫ້ວຍຈາກຮ່ອງ ມີຫ້ວຍມີຮ່ອງບໍ່? ມີຫ້ວຍນ້ອຍໜຶ່ງ ຫ້ວຍນ້ອຍຕັດສາຍຕົ້ນໄມ້ດຽວ. ເອີ ແມ່ນບໍ່? ໂດຍ ຕັດສາຍນັ້ນ. ກໍໄຜ່ກໍຫຍັງກໍມີເນາະ. ພໍມີຢູ່ ເຫັນເພິ່ນໄປຫາຢູ່ມື້ວານນີ້ກໍໄດ້. ແຕ່ວ່າເຂົາເຈົ້າບໍ່ໄດ້ຫ້າມ ບໍ່ໄດ້ຫວງບໍ່ທັນ. ບໍ່ໄດ້ຫ້າມ ບໍ່ໄດ້ຫວງ ເພາະວ່າຂ້າກໍບໍ່ຄ່ອຍຮູ້ປານໃດ. ເອີ ຄືວ່າບໍ່ໄດ້ຫວງ ເຫັນເພິ່ນໄປຫາ ເພິ່ນມາແວ່ຫຼິ້ນນຳມື້ວານນີ້. ເນາະ. ເຫັນຄົນໃນບ້ານໄປຫາ. ເລີ່ມແລ້ວ ດຽວນີ້ເລີ່ມອອກແລ້ວພີ່ນ້ອງເອີຍ ເພາະວ່າຝົນຕົກໃໝ່ ດິນມັນອ່ອນ ດິນມັນຫຍັງ ມັນກໍຫຼຸດທາງອອກມານຳ. ຜູ້ຂ້າກໍຊິໄປຢູ່ ລອງວ່າງກ່ອນ. ໂອ້ ປົກກະຕິກໍເປັນຄົນມັກໄປຫາບໍ່? ໄປຢູ່ໃດ ໂຕໜໍ່ໄມ້ໜໍ່ມັນນີ້ ໄປແລ້ວກໍຫຼົງປ່າໄດ້ບັດນີ້. ອ້າວ ຊ່າງວ່າເດີ. ເອົາ ແນວເຮົາບໍ່ເຄີຍໄປເນາະ. ຜູ້ຂ້າບໍ່ໄດ້ເຄີຍໄປເດ້ ໄປນຳໃກ້ໆນີ້ແຫຼະ ໄປນຳ ໄປຕາມຄືຫ້ວຍຄືຫຍັງຈັ່ງຊີ້ນະ. ແຕ່ວ່າເຮົາໄປນຳປ່ານຳຫຍັງເນາະ. ຊ່ວງນີ້ຜູ້ຫຼັກຜູ້ໃຫຍ່ເພິ່ນຄື FC ເພິ່ນເຂົ້າມາຫາ. ຄືຊ່ວງນີ້ຍັງໄປທາງໃດບໍ່ໄດ້ຢູ່. ຊ່ວງວ່າ ກິນເພິ່ນບໍ່ໄດ້ແລ້ວ ກິນເພິ່ນບໍ່ໄດ້ແລ້ວ ເພິ່ນມາຢ້ຽມມາຢາມເດ້. ເພາະວ່າບໍ່ແມ່ນຜູ້ໜຶ່ງກັບຜູ້ໜຶ່ງເນາະ ໂດຍ ທີມງານເຂົ້າມາຫາ. ໂດຍ ເຮົາບໍ່ຕ້ອງເຮັດໃຫ້ເພິ່ນເສຍຄວາມຮູ້ສຶກນະ ໃນເມື່ອເຮົາເປີດກວ້າງໃຫ້ເພິ່ນເຂົ້າມາຢ້ຽມມາຢາມ ເຮົາກໍຕ້ອງຕ້ອນຮັບເພິ່ນ ເຮົາໜີເພິ່ນບໍ່ໄດ້. ເຖິງວ່າໃຜຊິວ່າເຮົານັ່ງຖ້າ YouTube ມາຖ້າຕອນສຳພາດ ກໍວ່າແມ່ນ ແມ່ນ ເຮົາຕ້ອງລໍເພິ່ນນະ. ກ່ອນຊິໄປທາງໃດກໍໄດ້ເນາະ. ໂດຍ ເພິ່ນມາເພິ່ນບໍ່ເຫັນເຮົາ ເພິ່ນກໍເສຍຄວາມຮູ້ສຶກ. ແມ່ນ. ເພາະວ່າເພິ່ນຕັ້ງໃຈມາຫາເຮົາເດ້ ເພິ່ນຕັ້ງໃຈມາຫາເຮົາເດ້ ມາຫາເຮົາຜູ້ດຽວຢູ່ທົ່ງນາຊີ້ ຂັບລົດເຂົ້າມາ. ໂອ້ ເວົ້າແລ້ວກໍ ອັນ ເຂົາເຈົ້າຢູ່ໃນບ້ານນັ້ນຖາມເລີຍອ້າຍ ມາແຕ່ລະເທື່ອ ຖາມວ່າ ເຈົ້າໄປໃສແຕ່ລະມື້ຫັ້ນນະ. ໂດຍ ຄົນໃນບ້ານຖາມ ຖາມພໍ່ຄຳບໍ່? ຖາມພໍ່ຄຳວ່າ 7 ມື້ ເທື່ອມາມື້ ຝົນຕົກແຮງມື້ ຖາມວ່າ ເຈົ້າຊິໄປໃສ ຄືວ່າເຫັນແຕ່ລະມື້ ຄືວ່າອອກໄປທາງນີ້. ທຳອິດນະ ເຂົາເຈົ້າວ່າ ເວົ້ານຳຄົນໃນບ້ານວ່າ ໂອ້ຍ ເຂົາໄປຫຼິ້ນນຳໝູ່ວ່າຊັ້ນ ຄົນໃນບ້ານເຂົາເວົ້າກັນເອງຫັ້ນນະ ຈູງໃຈເຂົາໄປຫຼິ້ນນຳໝູ່ ອັນເຂົາວ່າຊັ້ນ ວ່າແນວນັ້ນ ລາວເວົ້ານະ. ແຕ່ວ່າທາງນ້ອງໆຕອບວ່າ ໂອ້ຍ ນີ້ນະ ໄປເຮືອນອ້າຍອາດເພິ່ນ ໂອ້ ວ່າຊັ້ນ ເຮືອນທີ່ວ່າມີຄົນມາຊ່ອຍຫັ້ນບໍ່ ວ່າຊັ້ນ ເຂົາເຈົ້າຮູ້ເນາະ. ຮູ້ ໃນຫ່ວງຮູ້ເບິດຕະຫຼາດ. ເອື້ອຍເພິ່ນໄປຕະຫຼາດນີ້ ເຂົາຊິຖາມວ່າໄປເຖິງໃສແລ້ວ ໄປເຖິງໃສແລ້ວ. ເພິ່ນອາດຊິຖາມເລື່ອງຄວາມເປັນຫ່ວງເປັນໃຍເຮົາຫັ້ນແຫຼະ ເພາະວ່າເພິ່ນເຮັດທຸກໆຍາກມາຫຼາຍພາຫຼາຍປີແລ້ວ ຕັ້ງແຕ່ເກີດມາກໍທຸກຍາກຢູ່ຈັ່ງຊີ້ຫັ້ນນະ. ແຕ່ວ່າຊາວບ້ານຊາວເມືອງເພິ່ນກໍຊິເຫັນຕັ້ງແຕ່ໃດມາແລ້ວລະເນາະ. ໂດຍ. ກົບຮ້ອງແລ້ວຝົນຊິຕົກ. ມື້ວານນີ້ກໍຮ້ອງນະ ກົບ ບໍ່ເຊື່ອປານໃດນະຕິ. ຄັນກົບໄຟໄຟນີ້ແຮ່ງບໍ່ເປັນຕາເຊື່ອ ແດດ ແດດຈ້າອີກ ແດດຈ້າຍັງຮ້ອງເລີຍ. ເອົາອີກແລ້ວ ເນາະ ໂອ້ ແດດຈ້າຈ້າຍັງຮ້ອງເນາະ. ຮ້ອງມືດໆເລີຍຕິ. ແຮ່ງບໍ່ເປັນຕາເຊື່ອຕົວນັ້ນນະ. ແຕ່ພີ່ນ້ອງເອີຍ ເອົາ ກົບກັນບໍ່ແມ່ນບໍ່? ກົບຄືກັນບໍ່ແມ່ນບໍ່? ນະ ອັນຕົວ ກົບເລີຍນະ ກົບຂອງແທ້ເລີຍນະ ກົບຂອງແທ້ເລີຍຕົວນີ້. ມຸກຫຼາຍບັດນີ້ເນາະ. ໂອ້ ເນາະ ແມ່ນພີ່ນ້ອງເນາະ ຄັນວ່າບໍ່ເວົ້າກໍບໍ່ອັນໄດ້ຫົວວ່າຊັ້ນພີ່ນ້ອງ ເນາະ. ຕົກຫົວກໍບໍ່ປຽກຢູ່ເພິ່ນວ່າ. ວ້າຍ ນັ້ນແຫຼະ ກໍເລີຍໃຫ້ FC ມີຮອຍຍິ້ມໄປນຳແດ່ວ່າຊັ້ນ. ມາຫາທາງຍາດເພິ່ນ ວຽກໄປພ້ອມ. ຄລິບນີ້ຂໍສັກເທົ່າໃດດີບໍ່ຄັບ? 30,000 ເນາະ. ປະມານນັ້ນກໍໄດ້ ສາທຸເດີເນາະ. ໃຫ້ທາງອັນ FC ເພິ່ນເບິ່ງໃຫ້ແດ່ພີ່ນ້ອງເອີຍເນາະ. ອັນນີ້ 30,000 ເນາະບໍ່ຄັບເນາະ. ສາທຸ ຂໍເດີ FC ເດີ ຂໍ FC ເດີຫຼາຍໆເດີ ສັກ 30,000 ໃຫ້ບໍ່ຄຳ ຄລິບດຽວ ເປັນພະຄຸນຢ່າງສູງ. ມື້ໜ້າຍັງຊິໄດ້ມາແຕ່ເຊົ້າອີກເດ້ບັດ. ປ່ຽນມາປຸກເອົາແລ້ວ ມາປຸກເອົາບ່ອນນອນເດ້ພີ່ນ້ອງເອີຍເນາະ. ເອົາແມ່ນວ່າ ໄດ້ອ່ານລາວຍັງບໍ່ທັນລຸກເລີຍນະ ວ່າໃດກໍໄດ້. ເກີນໄປບໍ່? ເນາະ ເອົານີ້ໄດ້ກັນໄປຮອດພຸ້ນເລີຍອ້າຍ. ໂອ້ຍ ຢອກຫົວກັນນະພີ່ນ້ອງເອີຍ. ວ່າໄປ ຕາມອັນທາງພະນັກງານເພິ່ນ ເພິ່ນເອົາຫຍັງແຫຼະ ເພິ່ນມາຖວນດິນ ກຳມະກອນເນາະ. ກຳມະກອນ ກຳມະກອນກໍຢູ່ໃນບ້ານນີ້ແຫຼະພີ່ນ້ອງເອີຍເນາະ. ແຕ່ລະກອງ ໜຶ່ງ ສອງ ສາມ ສີ່ ຫ້າ ສອງ ສີ່ ຫົກ ແປດ ເຈັດ ແປດກອງ. ມີແປດກອງເນາະ. ຕົວນັ້ນນະຄືຊິແມ່ນດິນເປີດໜ້າດິນຕົວນີ້ ດິນຊາຍ. ໂດຍ ດິນຊາຍ ຄັນເປັນດິນຊາຍເຮົາກໍສວນງ່າຍຢູ່. ງ່າຍຢູ່ຕົວນັ້ນ. ນີ້ມັນເປັນຫຍັງ ເປັນດິນ ດຽວແລ້ວ ດິນໜຽວ ດິນດ່າງນະພີ່ນ້ອງ. ມັນເປັນກ້ອນແລ້ວເຮົາກໍຕັກຍາກ. ຕ້ອງໃຊ້ຄວາມອົດທົນ. ເປັນເມື່ອຍແລ້ວກໍພັກຜ່ອນໄປນຳເດີອ້າຍເດີ. ໂດຍ. ນີ້ກໍຢຸດພັກຜ່ອນໄປພ້ອມ ໄປເຮັດໄປຫຍັງໄປນີ້ແຫຼະ. ຝົນຕົກ. ເອົາ ບໍ່ຄຳ ເມຍມາຫາໜໍ່ໄມ້ແລ້ວ ໃຜຢູ່ຫັ້ນ? ແມ່ເຖົ້າ. ເອົາ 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 ຖືວ່າຮ້ອນແຮງຂະໜາດເລີຍເດີພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ກໍ ຫ້ວຍ ບັດກຳລັງເວົ້າມ່ວນ ຄືວ່າໄວເນາະ ຈັກໄປໄດ້ໃດມາຢູ່. ຄືວ່າເວລາກໍຄືວ່າໄວເລີຍພີ່ນ້ອງ. ມັນເພີນເດ້. ມັນເພີນບໍ່? ອັນນີ້ເອີ້ນວ່າເພີນເນາະ. ເອີ້ນວ່າເພີນ ເຂົາເອີ້ນວ່າເຮັດແບບມີຄວາມສຸກ. ແບບບໍ່ໄດ້ຄິດຫຍັງເນາະ. ແບບບໍ່ໄດ້ຄິດຫຍັງ ເຮັດໄປເລື້ອຍໆ ເພິ່ນວ່າ ມັນກໍບໍ່ເມື່ອຍເຮົາພ້ອມ ແລ້ວກໍມັນກໍໄດ້ສາລະໜ້າຮູ້ໄປນຳ. ການສົນທະນານີ້ກໍ ມັນກໍຂຶ້ນກັບເຮົາແລ້ວວ່າເຮົາຊິສົນທະນາເລື່ອງຫຍັງ. ແມ່ນ ມັນກໍໄປໄດ້ຕະຫຼອດ. ມັນກໍໄປໄດ້ຕະຫຼອດ. ການສົນທະນາແບບວ່າໃນສິ່ງທີ່ບໍ່ດີ ມັນກໍນຳເຮົາໄປສິ່ງທີ່ບໍ່ດີ. ຫາກັນແບບວ່າໄປສິ່ງທີ່ມັນດີ ມັນກໍນຳເຮົາໄປຫາສິ່ງທີ່ດີ. ແມ່ນ ມີຄວາມຮູ້ໄປນຳເນາະ ໄດ້ຄວາມຮູ້ໄປພ້ອມຫັ້ນແຫຼະພີ່ນ້ອງເອີຍ. ເອົາ ຄລິບນີ້ກໍມີແຕ່ວ່າຊິຈົບຄລິບກ່ອນເດີອ້າຍເດີ. ໂດຍ ຂອບໃຈຫຼາຍໆ. ຝາກ FC ເດີ ຄລິບນີ້ຂໍຈັກ 30,000. ສາທຸເນາະ. ໂອເຄອ້າຍ ເອົາ ສະບາຍດີ. ສະບາຍດີ. ພຸ້ນແຫຼະພີ່ນ້ອງເອີຍເນາະ ມື້ໜ້າມື້ໃນກໍຊິໄດ້ມາຫາອ້າຍລາວຄືເກົ່າແຫຼະ. ຄັນບໍ່ມາບັດເຖິງ ໂອ້ຍ ບໍ່ແມ່ນແຕ່ FC ໄດ້ກິນຮອດ ບໍ່ຄຳກໍຊິກິນຮອດອ້າຍລາວຄືກັນແລ້ວບັດ. ໂອເຄພີ່ນ້ອງເອີຍເນາະ ຢູ່ດີມີແຮງເດີພີ່ນ້ອງເອີຍເນາະ ສະບາຍດີ.